ຊາຍຈີນຄົນໜຶ່ງຫາບຄຸນ້ຳສອງໜ່ວຍໄວ້ເທິງບ່າ ເພື່ອໄປຕັກນ້ຳທີ່ແຄມແມ່ນ້ຳ. ຄຸໜ່ວຍໜຶ່ງມີຮອຍແຕກ ໃນຂະນະທີ່ຄຸອີກໜ່ວຍໜຶ່ງບໍ່ມີຮອຍຕຳໜິ ແລະ ສາມາດບັນຈຸນ້ຳກັບມາໄດ້ເຕັມຄຸ. ແຕ່ດ້ວຍໄລຍະທາງອັນຍາວໄກ ຈາກແຄມແມ່ນ້ຳກັບສູ່ບ້ານ ຈຶ່ງເຮັດໃຫ້ນ້ຳທີ່ຢູ່ໃນຄຸທີ່ມີຮອຍແຕກເຫຼືອຢູ່ພຽງເຄິ່ງດຽວ. ເຫດການທັງໝົດນີ້ດຳເນີນມາເປັນເວລາ 2 ປີເຕັມ ທີ່ຄົນຕັກນ້ຳສາມາດຕັກນ້ຳກັບມາບ້ານໄດ້ໜຶ່ງຄຸເຄິ່ງ. ເຊິ່ງແນ່ນອນວ່າຄຸທີ່ບໍ່ມີຮອຍຕຳໜິຈະຮູ້ສຶກພາກພູມໃຈໃນຜົນງານຕົວເອງເປັນຢ່າງຍິ່ງ. ຂະນະດຽວກັນ ຄຸທີ່ມີຮອຍແຕກກໍຮູ້ສຶກອັບອາຍຕໍ່ຄວາມບົກຜ່ອງຂອງຕົວເອງ. ມັນຮູ້ສຶກໂສກເສົ້າກັບການທີ່ມັນສາມາດເຮັດໜ້າທີ່ໄດ້ພຽງເຄິ່ງດຽວຂອງຈຸດປະສົງທີ່ມັນຖືກສ້າງຂຶ້ນມາ. ຫຼັງຈາກເວລາ 2 ປີທີ່ຄຸນ້ຳທີ່ມີຮອຍແຕກເບິ່ງວ່າເປັນຄວາມລົ້ມເຫຼວອັນຂົມຂື່ນ, ວັນໜຶ່ງທີ່ແຄມແມ່ນ້ຳ ມັນໄດ້ເວົ້າກັບຄົນຕັກນ້ຳວ່າ, ຂ້ອຍຮູ້ສຶກອັບອາຍຕົວເອງເພາະຮອຍແຕກທີ່ຢູ່ດ້ານຂ້າງຂອງຕົວຂ້ອຍເຮັດໃຫ້ນ້ຳທີ່ຢູ່ທາງໃນໄຫຼອອກມາຕະຫຼອດເສັ້ນທາງທີ່ກັບໄປຍັງບ້ານຂອງທ່ານ. ຄົນຕັກນ້ຳຕອບວ່າ, ເຈົ້າສັງເກດຫຼືບໍ່ວ່າ ມີດອກໄມ້ເບັ່ງບານຢູ່ຕະຫຼອດຕາມເສັ້ນທາງໃນດ້ານຂອງເຈົ້າ, ແຕ່ກັບບໍ່ມີດອກໄມ້ຢູ່ເລີຍໃນອີກດ້ານ. ກໍເພາະວ່າຂ້ອຍຮູ້ວ່າເຈົ້າມີຮອຍແຕກຢູ່, ຂ້ອຍຈຶ່ງໄດ້ຫວ່ານແກ່ນດອກໄມ້ລົງຂ້າງທາງຍ່າງດ້ານຂອງເຈົ້າ ແລະ ທຸກວັນທີ່ເຮົາຍ່າງກັບ, ເຈົ້າກໍເປັນຜູ້ຫົດນ້ຳໃສ່ແກ່ນດອກໄມ້ເຫຼົ່ານັ້ນເປັນເວລາ 2 ປີ ທີ່ຂ້ອຍສາມາດທີ່ຈະເກັບດອກໄມ້ງາມໆເຫຼົ່ານັ້ນກັບມາຕົບແຕ່ງໂຕະອາຫານ. ຖ້າຫາກປາສະຈາກເຈົ້າທີ່ເປັນເຈົ້າແບບນີ້ແລ້ວ, ເຮົາກໍຄົງບໍ່ອາດໄດ້ຮັບຄວາມສວຍງາມແບບນີ້ໄດ້. ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ຄົນເຮົາແຕ່ລະຄົນຍ່ອມມີຂໍ້ບົກຜ່ອງທີ່ເປັນເອກະລັກຂອງຕົວເອງ. ເຮົາທຸກຄົນເກີດມາບໍ່ໄດ້ສົມບູນແບບທຸກຢ່າງ, ແຕ່ເຮົາທຸກຄົນກໍມີຄຸນຄ່າບາງຢ່າງແຝງຢູ່ໃນຕົວ. ຢ່າມົວໂຟກັສສິ່ງທີ່ຜິດພາດ ຈົນບໍ່ສາມາດເບິ່ງເຫັນສິ່ງດີໆໃນຕົວເອງ. ຈົ່ງເບິ່ງເຫັນຄຸນຄ່າຂອງຕົວເອງ ກ່ອນທີ່ຈະໃຫ້ໃຜມາເບິ່ງເຫັນຄຸນຄ່າໃນຕົວເຮົາ. ຈົ່ງຢູ່ກັບຄົນທີ່ເບິ່ງເຫັນຄຸນຄ່າໃນຕົວເຈົ້າ, ແລ້ວເຈົ້າເອງຈະມີຄ່າກວ່າທີ່ເຄີຍເປັນ. ແລະນີ້ກໍຄືລາຍການມັນຢູ່ທີ່ໃຈ. ຫວັງວ່າທ່ານຈະໄດ້ຫຍັງກັບໄປ. ສອນໄຊ ຈາກກາສີອິນດີ. ສະບາຍດີ.